ແລະຕອນນີ້ພວກເຮົາກໍມາເຮັດບຸນຢູ່ວັດສີເມືອງກັນເນາະ ເຊິ່ງຈະເປັນແນວໃດນັ້ນ ໄປຮັບຊົມພ້ອມກັນເລີຍ. ຮາຍ ແລະຕອນນີ້ເຮົາກໍໄດ້ມາຊື້ເຄື່ອງບູຊາເພື່ອເຂົ້າໄປໄຫວ້ພະຢູ່ທາງໃນແລ້ວ. ແລະກ່ອນຈະເຂົ້າໄປເຮັດບຸນນັ້ນ ດຽວພວກເຮົາຈະພາທຸກຄົນເລາະຊົມບັນຍາກາດພາຍໃນວັດກັນ. ຕຳນານທີ່ເລົ່າຂານກັນມາລຸ້ນສູ່ລຸ້ນ ແມ່ນເລື່ອງເລົ່າຂອງນາງສາວສີ ຫຼື ແມ່ສີເມືອງ, ຍິງສາວທີ່ທ້ອງແກ່ຜູ້ເສຍສະຫຼະຊີວິດເພື່ອເປັນຫຼັກເມືອງໃນການຕັ້ງເສົາຫຼັກເມືອງວຽງຈັນ. ພະຜູ້ເຮັດພິທີໄດ້ປະກາດຕາມຫາຜູ້ມີບຸນມາອຸທິດຕົນລົງຫຼຸມເສົາຫຼັກເມືອງ ເພື່ອໃຫ້ດວງວິນຍານຄອຍປົກປັກຮັກສາເມືອງ. ນາງສາວສີ ເຊິ່ງເປັນຍິງທ້ອງແກ່ ໄດ້ຕັດສິນໃຈໂດດລົງໄປໃນຫຼຸມເສົາຫຼັກເມືອງ ພ້ອມກັບມ້າສີຂາວອີກໜຶ່ງໂຕ. ຊາວວຽງຈັນຈຶ່ງຍົກຍ້ອງນາງໃຫ້ເປັນເຈົ້າແມ່ສີເມືອງ ແລະ ສ້າງສານສະຖິດດວງວິນຍານໄວ້ພາຍໃນວັດ ເປັນທີ່ເຄົາລົບສັກກາລະສູງສຸດມາຈົນຮອດປັດຈຸບັນ. ຊາວລາວ ແລະ ນັກທ່ອງທ່ຽວເຊື່ອກັນວ່າ ເຈົ້າແມ່ສີເມືອງມີຄວາມສັກສິດຫຼາຍ, ໂດຍສະເພາະເລື່ອງໂຊກລາບ, ຄວາມສຳເລັດ. ແລະ ຕອນນີ້ພວກເຮົາກໍໄດ້ເຂົ້າມາທາງໃນເພື່ອໄປບູຊາພະພຸດທະຮູບສັກສິດ, ເຊື່ອກັນວ່າສັກສິດຫຼາຍ. ຂໍ້ຫ້າມສຳຄັນ, ມີຄວາມເຊື່ອທ້ອງຖິ່ນວ່າບໍ່ຄວນຂໍເລື່ອງຄວາມຮັກ ຫຼື ຂໍໃຫ້ຄົນຮັກກັບຄືນມາ, ເພາະຕຳນານເຈົ້າແມ່ແມ່ນເພິ່ນຕ້ອງຈາກຜົວເພື່ອມາເສຍສະຫຼະຊີວິດ. ພະສ່ຽງທາຍ ຢູ່ພາຍໃນວັດສີເມືອງກໍຈະມີພິທີກຳໃຫ້ນັກທ່ອງທ່ຽວໄດ້ລອງ, ກໍຄືການຍົກພະສ່ຽງທາຍ. ເຊິ່ງວິທີສ່ຽງທາຍແມ່ນໃຫ້ຕັ້ງຈິດອະທິຖານໃນເລື່ອງທີ່ຢາກສົມຫວັງ ຫຼື ສຳເລັດ. ຖ້າຫາກຍົກພະສ່ຽງທາຍໄດ້ທັງສາມຮອບ, ແມ່ນຄົນຜູ້ນັ້ນມີບຸນບາລະມີຫຼາຍ. ນອກຈາກການຍົກພະສ່ຽງທາຍແລ້ວ, ໃນວັດສີເມືອງກໍຍັງມີບ່ອນໃຫ້ສ່ຽມຊີອີກນຳ. ແລະ ໃນຕອນນີ້ພວກເຮົາກໍກຳລັງເດີນທາງໄປຍັງໂລເຄຊັນຕໍ່ໄປ. ໂລເຄຊັນທີສອງແມ່ນພະທາດຫຼວງ, ເຊິ່ງພະທາດຫຼວງວຽງຈັນແມ່ນປູຊະນີຍະສະຖານທີ່ສັກສິດ ແລະ ເປັນສັນຍະລັກແຫ່ງຊາດທີ່ສຳຄັນທີ່ສຸດໃນປະເທດລາວ, ຕັ້ງຢູ່ໃຈກາງນະຄອນຫຼວງ. ເຊື່ອກັນວ່າຖືກສ້າງຂຶ້ນຄັ້ງທຳອິດໃນສະຕະວັດທີ 3 ໂດຍພະສົງສາມະເນນຈາກປະເທດອິນເດຍ ແລະ ໄດ້ມີການບູລະນະຄັ້ງໃຫຍ່ໃນປີ ຄ.ສ. 1566 ໂດຍພະເຈົ້າໄຊເສດຖາທິລາດ. ແລະ ໃນຕອນນີ້ພວກເຮົາກໍກຳລັງຈະຍ່າງໄປຊື້ປີ້ເພື່ອເຂົ້າໄປຊົມໃນພະທາດຫຼວງກັນ. ພະທາດຫຼວງຖືເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ແລະ ປະຫວັດສາດທີ່ເປັນເປົ້າໝາຍອັນດັບໜຶ່ງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖ້າໃຜມາວຽງຈັນແລ້ວບໍ່ໄດ້ໄປໄຫວ້ພະທາດຫຼວງ ກໍປຽບເໝືອນຍັງມາບໍ່ຮອດວຽງຈັນ. ແລ້ວຍັງມີບຸນພະທາດຫຼວງທຸກໆປີໃນມື້ເພັງ 15 ຄ່ຳ ເດືອນ 12 ລາວ ຫຼື ປະມານເດືອນພະຈິກ ຈະມີການຈັດງານບຸນນະມັດສະການຕັກບາດ, ພິທີແຫ່ຜາສາດເຜິ້ງ ແລະ ຍັງມີການມາຕັ້ງບູດຄ້າຂາຍເຄື່ອງໃຊ້ສອຍອາຫານການກິນໄວ້ໃນບ່ອນດຽວກັນ. ແລະ ຕອນນີ້ເຮົາກໍໄດ້ເດີນທາງມາຮອດໂລເຄຊັນສຸດທ້າຍ ກໍຄືວັດສີສະເກດນັ້ນເອງ. ເຊິ່ງວັດສີສະເກດ ຫຼື ວັດແສນ ສ້າງຕັ້ງຂຶ້ນໃນປີ 1818 ພ.ສ. 2361 ໃນສະໄໝພະເຈົ້າອະນຸວົງ, ເຊິ່ງເປັນວັດທີ່ມີຮູບແບບສິລະປະປະສົມປະສານລະຫວ່າງລາວສະຫຍາມ, ໂດຍແມ່ນພະເຈົ້າອະນຸວົງເປັນຜູ້ນຳພາປະຊາຊົນລາວສ້າງຂຶ້ນມາ. ວັດນີ້ເປັນວັດທີ່ມີຄວາມສຳຄັນທາງດ້ານປະຫວັດສາດ, ເພາະເປັນວັດດຽວທີ່ລອດພົ້ນຈາກການຖືກຈູດເຜົາທຳລາຍຂອງພວກສັກດີນາສະຫຍາມ ແລະ ຍັງເປັນວັດແຫຼ່ງທຳອິດຂອງນະຄອນຫຼວງວຽງຈັນ. ແລະ ຕອນນີ້ພວກເຮົາກໍມາທ່ຽວຊົມວັດສີສະເກດກັນເນາະ, ເຊິ່ງຈະເປັນແນວໃດນັ້ນ ເຮົາກໍໄປເບິ່ງກັນເລີຍ. ຫຼັງຈາກເຂົ້າມາແລ້ວ ເຮົາກໍຈະເຫັນແຜ່ນສີລາຈາລຶກ. ແຜ່ນນີ້ສ້າງດ້ວຍຫີນເນື້ອລະອຽດ ແລະ ກ້ຽງງາມດີ, ເຊິ່ງປັດຈຸບັນເນື້ອໃນອັນຍືດຍາວໄດ້ບັນລະຍາຍເຖິງປະຫວັດການກໍ່ສ້າງ. ກົມມະລຽນແມ່ນອົງປະກອບໃໝ່ໃນຄວາມຮັບຮູ້ທາງສະຖາປັດຕະຍະກຳຂອງວັດວາອາຮາມແບບວຽງຈັນ. ເຈົ້າອະນຸວົງໄດ້ຊົງນຳເອົາຄວາມຄິດດັ່ງກ່າວມາຈາກປະເທດສະຫຍາມ. ກົມມະລຽນໄດ້ຖືກເປີດສູ່ເດີ່ນດ້ານໃນດ້ວຍລະບົບເສົາຄ້ຳຄູ່. ພາຍໃນກົມມະລຽນມີພະພຸດທະຮູບປູນປັ້ນໃນແບບດຽວກັນຈຳນວນ 120 ອົງ. ທາດ ຫຼື ທູບ ແມ່ນອະນຸສອນສະຖານທີ່ກ່ຽວກັບປະເພນີຊາປະນະກິດສົບ ຫຼື ສ້າງຂຶ້ນເພື່ອສັກກາລະບູຊາ ເປັນທີ່ບັນຈຸພະສາລີລິກະທາດ. ສິມ ຫຼື ອຸໂບສົດ ແມ່ນສະຖານທີ່ສັກສິດເຊິ່ງເພິ່ນສະຫງວນໄວ້ ເພາະໃຊ້ເປັນສະຖານທີ່ສູນປາຕິໂມກໃນພິທີບວດເທົ່ານັ້ນ. ພາຍໃນສິມມີຊາກຕ່າງໆຂອງຊາດົກ ແມ່ນເຈາະຈົງແຕ້ມໃນພື້ນທີ່ລະຫວ່າງປະຕູປ່ອງຢ້ຽມ ແລະ ຝາເບື້ອງຫຼັງຂອງແຜ່ນປະທານ. ຮູບແຕ້ມຝາເຊິ່ງສື່ເຖິງເລື່ອງເລົ່າໃນສາສະໜາ ຫຼື ພຸດທະຊາດົກຂອງພະພຸດທະເຈົ້າ, ແຕ່ທາງໃນພວກເຮົາບໍ່ສາມາດຖ່າຍໃຫ້ເບິ່ງໄດ້. ຖ້າໃຜຢາກຮູ້ວ່າເປັນແນວໃດ ຕ້ອງໄດ້ລອງມາເບິ່ງດ້ວຍຕາຂອງຕົນເອງ.